ສຳມະນາວິທະຍາສາດສົ່ງເສີມທ່າແຮງການທ່ອງທ່ຽວຢູ່ນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ເພື່ອຜັນຂະຫຍາຍຄວາມກ້າວໜ້າທາງດ້ານວິທະຍາສາດ, ເຕັກໂນໂລຊີ, ການພັດທະນາວິຖີການດຳລົງຊີວິດແບບໃໝ່, ມີຫຼາຍສີສັນ ແລະ ມີການປະດິດສ້າງ. ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ຮ່ວມກັບສະຖາບັນກໍ່ສ້າງພະນັກງານນະຄອນໂຮຈິມິນ ປະເທດຫວຽດນາມ ຈັດກອງປະຊຸມສຳມະນາວິທະຍາສາດຂຶ້ນໃນວັນທີ 14 ມີນາ 2025 ຢູ່ທີ່ສະໂມສອນຂອງໂຮງຮຽນດັ່ງກ່າວ. ພາຍໃຕ້ຫົວຂໍ້ ສົ່ງເສີມທ່າແຮງການທ່ອງທ່ຽວຢູ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນະຄອນໂຮຈິມິນ ສສ ຫວຽດນາມ, ໂດຍການເປັນປະທານຂອງສະຫາຍ ພວນສະຫວັດ ອອນລັດບຸນມີ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ, ສະຫາຍ ຮອງສາດສະດາຈານ ຫງວຽນ ວັນອີ ຮອງຫົວໜ້າສະຖາບັນກໍ່ສ້າງພະນັກງານນະຄອນໂຮຈິມິນ ສສ ຫວຽດນາມ, ມີພະນັກງານ, ຄູ, ອາຈານ ແລະ ນັກສຶກສາ, ຄະນະຜູ້ແທນຈາກສະຖາບັນກໍ່ສ້າງພະນັກງານນະຄອນໂຮຈິມິນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພວນສະຫວັດ ອອນລັດບຸນມີ ໄດ້ກ່າວວ່າ, ກອງປະຊຸມສຳມະນາຄັ້ງນີ້ແມ່ນໄດ້ສະເໜີຢູ່ 14 ບົດ, ເຊິ່ງມີເນື້ອໃນສ່ອງແສງໃຫ້ເຫັນສະພາບການສົ່ງເສີມທ່າແຮງການທ່ອງທ່ຽວຂອງສອງນະຄອນ ກໍຄືນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ທັງໃນປັດຈຸບັນ ແລະ ຕໍ່ໜ້າ, ວິທີການແກ້ໄຂ, ໂດຍຜູ້ເຂົ້າຮ່ວມຕ້ອງໄດ້ພ້ອມກັນມີຄຳເຫັນ ເພື່ອເຊື່ອມໂຍງການພັດທະນາການທ່ອງທ່ຽວຢ່າງມີປະສິດທິພາບ ແລະ ແບບຍືນຍົງ, ເພື່ອສົ່ງເສີມ ແລະ ພັດທະນາການທ່ອງທ່ຽວ, ສ້າງລາຍໄດ້, ແກ້ໄຂຄວາມທຸກຍາກຂອງປະຊາຊົນ, ສ້າງແຂວງເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ບໍລິການທາງຜ່ານ, ຄຸ້ມຄອງສິ່ງແວດລ້ອມໃຫ້ມີຄວາມຍືນຍົງ, ເຊິ່ງແມ່ນການພັດທະນາທີ່ຕອບສະໜອງຄວາມຕ້ອງການຂອງຄົນຮຸ່ນປັດຈຸບັນ, ແຕ່ບໍ່ສົ່ງຜົນກະທົບທາງລົບຕໍ່ກັບການຕອບສະໜອງຄວາມຮຽກຮ້ອງຕ້ອງການຂອງຄົນຮຸ່ນອະນາຄົດ. ສຳລັບເນື້ອໃນບົດວິທະຍາສາດໄດ້ເນັ້ນໜັກເຖິງການສົ່ງເສີມທ່າແຮງການທ່ອງທ່ຽວ, ເພື່ອພ້ອມກັນຈັດຕັ້ງຜັນຂະຫຍາຍຍຸດທະສາດທ່າແຮງ, ໝາກຜົນອັນພົ້ນເດັ່ນຂອງການພັດທະນາໃນເງື່ອນໄຂເຊື່ອມໂຍງພາກພື້ນ ແລະ ສາກົນ, ຄວາມກ້າວໜ້າດ້ານວິທະຍາສາດເຕັກໂນໂລຊີ, ການພັດທະນາອີງໃສ່ສະຕິປັນຍາ, ສິ່ງທີ່ມີກາລະໂອກາດ ແລະ ສິ່ງທ້າທາຍທົດສອບຫຼາຍປະການ, ວິທີການດຳລົງຊີວິດແບບໃໝ່, ມີຫຼາຍສີສັນ ແລະ ມີການປະດິດສ້າງ.